ສະບາຍດີທຸກໆທ່ານເນາະ, ມື້ນີ້ຂ້າພະເຈົ້າເອງຈະມາແນະນຳວິທີການເຊື່ອມໂຍງບັນຊີທະນາຄານ ຫຼືວ່າຜູກມັດກັບລະບົບເຕີມເງິນອອນລາຍຂອງພວກເຮົາ ຫຼືວ່າແອັບບີເພຂອງພວກເຮົາເນາະ. ກ່ອນອື່ນໝົດໃຫ້ເຮົາເຂົ້າມາທີ່ໜ້າແອັບຂອງພວກເຮົາເນາະ. ເມື່ອທຸກໆທ່ານເຂົ້າມາແລ້ວ ໃຫ້ກົດໄປທີ່ຜູ້ໃຊ້ເນາະ. ໂອເຄ ເຮົາກົດໄປເລີຍ. ໂອເຄ ເມື່ອຮອດເຫັນໜ້ານີ້ເນາະ ໃຫ້ເຮົາກົດໃສ່ຂໍ້ມູນຜູ້ໃຊ້ເນາະ ຄືກົດໃສ່ນີ້ເລີຍ ປຶບ. ໂອເຄເນາະ ເມື່ອເຫັນໜ້ານີ້ ໃຫ້ເຮົາກົດໃສ່ຂໍ້ມູນທຸລະກິດເນາະ ຂໍ້ມູນທຸລະກິດ ປຶບ. ໂອເຄ ນີ້ຄືຂໍ້ມູນຍັງບໍ່ທັນໄດ້ໃສ່ຫຍັງເລີຍເນາະ. ເຮົາກົດເຂົ້າໄປທີ່ແກ້ໄຂຂໍ້ມູນທຸລະກິດເນາະ ກົດເຂົ້າໄປເລີຍ. ໂອເຄ ເມື່ອຮອດໜ້ານີ້ເນາະ ທຳອິດໃຫ້ເຮົາໃສ່ເລກບັນຊີ ບັນຊີທະນາຄານຂອງເຮົາ ວ່າຈະເປັນການຄ້າພັດທະນາພົງສະຫວັນ ແລະກະສົ່ງເສີມກະສິກຳເນາະ. ສີ່ທະນາຄານສາມາດເຊື່ອມໂຍງກັບບັນຊີເຮົາໄດ້ເນາະ. ທີສອງ ໃຫ້ໃສ່ຊື່ບັນຊີເນາະ ຊື່ບັນຊີເປັນພາສາອັງກິດ ແບບດຽວກັບບັນຊີເຮົາເລີຍ. ໂອເຄ ຕົວທີສາມ ໃຫ້ເຮົາເລືອກທະນາຄານເນາະ ເລືອກທະນາຄານ. ໂອເຄ ວ່າຊິເຮົາເລືອກທະນາຄານໃດ. ຕົວທີສີ່ ປະເພດສະກຸນເງິນເນາະ ກໍຄືທ່ານໃດເປັນກີບ ເປັນບາດ ເປັນໂດລາເນາະ. ໂອເຄ ຕົວນີ້ກໍເປັນມໍລະດົກເນາະ ຜູ້ຮັບມໍລະດົກ ຫຼືວ່າຊິເປັນລູກ ເປັນໃຜກໍແລ້ວແຕ່ເນາະ ເຮົາກໍໃສ່ໄປ. ບ່ອນສາຍສຳພັນເນາະ ໂອເຄ ສາຍສຳພັນກໍຄືເຮົາກຳລັງເຮັດຫຍັງຢູ່ ຫຼືວ່າຊິໃສ່ກໍໄດ້ ບໍ່ໃສ່ກໍໄດ້. ໂອເຄ ດຽວຂ້າພະເຈົ້າຈະຂໍໃສ່ຂໍ້ມູນກ່ອນແປັບໜຶ່ງເນາະ. ໂອເຄເນາະ ເມື່ອຂ້າພະເຈົ້າໃສ່ຂໍ້ມູນສຳເລັດແລ້ວເນາະ ໂອເຄ ນີ້ຈະເປັນເລກບັນຊີເນາະ ຊື່ບັນຊີ ເລືອກທະນາຄານ ເປັນທະນາຄານການຄ້າເນາະ ບັນຊີຝາກປະຢັດ ສະກຸນເງິນກີບ ຜູ້ຮັບມໍລະດົກ ຂ້າພະເຈົ້າເອງ ຫຼືວ່າຊິທ່ານໃດທີ່ມີລູກມີເຕົ້າເນາະ ກໍໃຫ້ໃສ່ເປັນລູກຊື່ບໍ່ ນີ້ກໍເປັນສາຍສຳພັນ ເປັນທຸລະກິດ ຫຼືວ່າເປັນແນວໃດກໍແລ້ວແຕ່ຜູ້ກ່ຽວຈະໃສ່ເນາະ. ເມື່ອເຮົາໃສ່ຂໍ້ມູນແລ້ວເນາະ ໃຫ້ເຮົາກົດບັນທຶກເລີຍ ກົດບັນທຶກເລີຍ. ທ່ານຕ້ອງການບັນທຶກຂໍ້ມູນແທ້ຫຼືບໍ່? ຕົກລົງເນາະ. ກວດສອບຂໍ້ມູນຂອງທ່ານເນາະ ເລກບັນຊີ ຊື່ບັນຊີໃຫ້ຖືກຕ້ອງເດີທຸກໆທ່ານ ເພື່ອເຮົາຈະໄດ້ໂອນເງິນເນາະ ໂອນເງິນເຂົ້າບັນຊີເຮົາຄືນ ຈຶ່ງບໍ່ຜິດພາດເນາະ. ໂອເຄ ເຮົາຕົກລົງເລີຍ. ໂອເຄ ແກ້ໄຂຂໍ້ມູນສຳເລັດແລ້ວເນາະ ຕົກລົງອີກເທື່ອເນາະ. ໂອເຄ ນີ້ກໍຄືວິທີການເນາະ ເຊື່ອມໂຍງບັນຊີທະນາຄານກັບແອັບບີເພຂອງພວກເຮົາເນາະ. ໂອເຄ ຄລິບນີ້ກໍຈະຈົບພຽງສ່ຳນີ້ເນາະ. ຂໍຂອບໃຈທຸກໆທ່ານ.